ດສະຖານທີ່ທີ່ເຊື່ອກັນວ່າເຄີຍມີມະນຸດຕ່າງດາວມາຢາມໂລກ. ເຄີຍສົງໄສກັນບໍ່ວ່າ ບູຮານສະຖານທີ່ເກົ່າແກ່ຢູ່ໃນໂລກນັ້ນ ມີອາຍຸຍາວນານຫຼາຍກວ່າ 1000 ປີ, ແຕ່ເປັນຫຍັງລັກສະນະສະຖາປັດຕະຍະກຳ ຄືວ່າຍິ່ງໃຫຍ່ອະລັງການ ແລະ ມີໂຄງສ້າງຊັບຊ້ອນ ຈົນບໍ່ໜ້າເຊື່ອວ່າເປັນສີມືຂອງຄົນຍຸກບູຮານ. ເຖິງຈະມີຜູ້ຄົນຄິດຄົ້ນທິດສະດີໜ້າເຫຼືອເຊື່ອອອກມາຫຼາກຫຼາຍ, ແຕ່ສຸດທ້າຍມັນກໍເປັນເລື່ອງທີ່ເຫຼືອເຊື່ອ, ເຊິ່ງຫຼາຍຝ່າຍຈຶ່ງໄດ້ຕັ້ງຂໍ້ສົງໄສວ່າ ຫາກບໍ່ແມ່ນສີມືຂອງມະນຸດແລ້ວ, ອາດຈະເປັນສີມືຂອງສິ່ງທີ່ມີຊີວິດ ທີ່ຊົງພູມປັນຍາຫຼາຍກວ່າເຮົາ, ທີ່ມາຈາກດາວດວງອື່ນ ຫຼື ທີ່ເຮົາເອີ້ນກັນວ່າມະນຸດຕ່າງດາວ. ແລະ ສະຖານທີ່ຕໍ່ໄປນີ້ຄືສະຖານທີ່ທົ່ວທຸກມຸມໂລກ ທີ່ມີຄວາມເຊື່ອ ແລະ ຫຼັກຖານວ່າມະນຸດຕ່າງດາວອາດມາຢາມໂລກຂອງພວກເຮົາ. ເຮົາມາເບິ່ງນຳກັນເລີຍ. ອັນດັບທີແປດ ເທໂອທິວາຄານ. ສຳລັບເມືອງບູຮານແຫ່ງນີ້ ຕັ້ງຢູ່ຫ່າງຈາກເມືອງເມັກຊິໂກຊິຕີອອກໄປປະມານ 40 ກິໂລແມັດ. ມັນເປັນເມືອງບູຮານໃນເຊົາໂປເຕເບຍ ທີ່ຊາວເອັກເທັກມາຄົ້ນພົບ. ເຊິ່ງຕອນທີ່ຄົ້ນພົບນັ້ນ, ບ່ອນນີ້ກໍເປັນເມືອງຮ້າງຢູ່ແລ້ວ, ຈຶ່ງບໍ່ອາດຮູ້ໄດ້ວ່າໃຜເປັນຄົນສ້າງ. ນັກບູຮານຄະດີໄດ້ຄາດຄະເນວ່າ ມັນມີອາຍຸປະມານ 2000 ກວ່າປີ, ມີການຕັ້ງຖິ່ນຖານເມື່ອປະມານ 100 ປີກ່ອນ ຄ.ສ. ແລະ ໜ້າຈະເປັນສູນກາງອຳນາດຂອງອານາຈັກໃນບໍລິເວນນີ້ ແລະ ມີຜູ້ຄົນອາໄສຢູ່ຫຼາຍກວ່າແສນຄົນ. ຈາກຊາກບູຮານສະຖານນັ້ນ, ມີການຄົ້ນພົບເຄື່ອງມື, ກິດຈະກຳຝາຜະໜັງ, ລະບົບຄົມມະນາຄົມ ແລະ ການທຳກະເສດ ທີ່ມີອຸປະກອນໃຊ້ກ້າວໜ້າກວ່າຄົນບູຮານໃນຍຸກນັ້ນ. ແຕ່ສິ່ງທີ່ເປັນໄຮໄລຫຼາຍທີ່ສຸດຂອງເມືອງແຫ່ງນີ້ຄື ປີລະມິດແຫ່ງດວງອາທິດ ແລະ ປີລະມິດແຫ່ງດວງຈັນ. ໂດຍສະເພາະປີລະມິດແຫ່ງດວງອາທິດນັ້ນ ມີຂະໜາດໃຫຍ່ໂຕມະໂຫຫຼານ, ມີຄວາມສູງເທົ່າກັບເຄິ່ງໜຶ່ງຂອງມະຫາປີລະມິດແຫ່ງເມືອງກີຊາ. ອັນດັບທີເຈັດ ມະຫາປີລະມິດເມືອງກີຊາ. ບ່ອນນີ້ເປັນສິ່ງມະຫັດສະຈັນຍຸກເກົ່າແກ່ຂອງໂລກ ພຽງໜຶ່ງດຽວທີ່ມີລັກສະນະສົມບູນຈົນມາເຖິງປັດຈຸບັນນີ້. ມະຫາປີລະມິດເມືອງກີຊານີ້ ຖືກສ້າງຂຶ້ນເມື່ອປະມານ 4500 ລ້ານປີ, ໂດຍໂຄງສ້າງນັ້ນຈະເປັນຫີນຊາຍຕັດເປັນແຜ່ນ ໜັກປະມານກ້ອນລະ 2 ໂຕນ, ຫຼາຍກວ່າ 2 ລ້ານກ້ອນ, ບາງກ້ອນໜັກເຖິງ 16 ໂຕນ, ຮຽງຊ້ອນກັນໄປເລື້ອຍໆ, ຈຶ່ງເຮັດໃຫ້ໂຄງສ້າງນັ້ນມີຄວາມທົນທານ ແລະ ເຊື່ອວ່າມັນສາມາດຢູ່ໄດ້ປະມານ 5000 ປີ ແລະ ຖືວ່າມັນຖືກໃຊ້ເປັນສຸສານຝັງສົບຂອງຟາໂຣ, ແຕ່ຄວາມລັບຂອງມັນກໍບໍ່ສາມາດຖືກໄຂກະຈ່າງແຈ້ງຈັກເທື່ອ, ບໍ່ວ່າຈະເປັນເລື່ອງຂອງການສ້າງທີ່ເບິ່ງແລ້ວທັນສະໄໝກວ່າຄົນໃນຍຸກນັ້ນ ແລະ ມະຫາປີລະມິດນີ້ຂຶ້ນໄປທາງດຽວກັບກຸ່ມດາວໂອໄລອອນ, ຄືກັບວ່າຈະບອກທິດທາງຂອງດາວນອກໂລກ. ອັນດັບທີຫົກ ສິ່ງປະດິດຜິດຍຸກສຳລັບພາຍໃນວິຫານເດເວລາຂອງຊາວໄອຄຸບ ໃນປະເທດອີຢິບ ທີ່ປາກົດຮູບແກະສະຫຼັກທີ່ບໍ່ໜ້າເຊື່ອວ່າຈະມີໃນສະໄໝນັ້ນ, ນັ້ນກໍຄືດອກໄຟຟ້າ. ທັງໆທີ່ເຮົາຈະມີດອກໄຟຟ້າໃຊ້ນັ້ນ ກໍຫຼັງຈາກໂທມັສ ອັງວາ ໄດດິສັນ ລາວໄດ້ຄົ້ນພົບມັນຂຶ້ນມາ. ແຕ່ສິ່ງທີ່ໜ້າແປກໃຈກໍຄື ຢູ່ໃນຮູບນັ້ນ ຍັງມີຮູບຕົວກຳເນີດໄຟຟ້າ, ສ່ວນພາຍໃນນັ້ນມືດ ແລະ ຍາກຕໍ່ການສ້າງ. ແຕ່ເຖິງຢ່າງໃດກໍຕາມ, ຫາກບໍ່ແມ່ນວິທະຍາການອັນກ້າວໜ້າແລ້ວ, ຮູບນີ້ອາດຈະມີຄວາມໝາຍອື່ນໃນເຊີງສັນຍະລັກ ທີ່ອາດຈະບໍ່ກ່ຽວຂ້ອງກັບຫຼອດໄຟຟ້າກໍເປັນໄດ້. ອັນດັບທີ 5 ລາຍເສັ້ນຂະໜາດໃຫຍ່ ແລະ ນີ້ເປັນລາຍເສັ້ນທີ່ຖືກສ້າງຂຶ້ນ ຫາກເຮົາເບິ່ງມາຈາກທ້ອງຟ້າ, ມັນເປັນລາຍເສັ້ນລຶກລັບກາງທະເລຊາຍນາດຄາໃນປະເທດເປຣູ, ໂດຍມີລັກສະນະການຂີດຢ່າງຈົງໃຈ ແລະ ປານີດ. ມັນມີຂະໜາດໃຫຍ່ເຖິງ 200 ແມັດ ແລະ ຮູບທັງໝົດນັ້ນຄວບຄຸມເນື້ອທີ່ຫຼາຍກວ່າ 500 ກິໂລຕາແມັດ, ທ້າທາຍແດດ, ລົມ, ຝົນ ເປັນເວລາຍາວນານເຖິງ 2000 ປີ. ມີຕັ້ງແຕ່ຮູບແບບງ່າຍໆ ເຊັ່ນ ຮູບເລຂາຄະນິດທົ່ວໄປ, ຈົນເຖິງຮູບສັດປະເພດຕ່າງໆ ເຊັ່ນ ກວາງ, ປານ, ລີງ, ນົກ. ເຖິງແມ່ນວ່າມັນເປັນລາຍເສັ້ນງ່າຍໆ, ແຕ່ມັນກໍໃຊ້ເວລາ ແລະ ການວາງແຜນເປັນຢ່າງສູງ, ເພາະຈະເບິ່ງເຫັນຊັດເຈນຈາກທ້ອງຟ້າ ແລະ ເບິ່ງຈາກພື້ນດິນ ຈະເປັນຄອງ ຫຼື ທາງລົດເທົ່ານັ້ນ. ບາງເສັ້ນຍາວພາດພູເຂົາກໍມີ. ຈົນເຖິງປັດຈຸບັນຍັງເປັນປິດສະໜາວ່າ ເຫດໃດຊາວນັດຄາຈຶ່ງຕ້ອງທຸ່ມເທແຕ້ມຮູບນີ້ຂຶ້ນມາ ທັງໆທີ່ຕົນເອງບໍ່ສາມາດເບິ່ງເຫັນໄດ້. ອັນດັບທີ 4 ສະໂຕນເຮນ. ສຳລັບສະຖານທີ່ແຫ່ງນີ້ຄືຂຸມຫີນປິດສະໜາແຫ່ງອັງກິດ ໂດຍຕັ້ງຢູ່ຊົງພຽງ ຊັນລິດເບີຣີ ທາງຕອນໃຕ້ຂອງປະເທດອັງກິດ, ເຊິ່ງມີຈຳນວນຫີນທັງໝົດ 112 ກ້ອນ ຕັ້ງຮຽງກັນເປັນວົງວົນ ຊ້ອນກັນສາມວົງ ແລະ ວາງໃນລັກສະນະຕ່າງໆ ເຊັ່ນ ວາງແນວນອນ, ວາງພາດກັນ, ວາງຕັ້ງຂຶ້ນ. ນັກວິທະຍາສາດເຊື່ອວ່າມັນຖືກສ້າງຂຶ້ນມາເມື່ອປະມານ 3000 ປີກ່ອນ ຄ.ສ. ແຕ່ສິ່ງທີ່ໜ້າສົນໃຈນັ້ນຄື ຫີນແຕ່ລະກ້ອນນັ້ນມີອາຍຸບໍ່ເທົ່າກັນ ແລະ ຖືກນຳມາຈາກຫຼາຍສະຖານທີ່ ເພາະໃນບໍລິເວນດັ່ງກ່າວບໍ່ມີກ້ອນຫີນໃຫຍ່ຂະໜາດນີ້ເລີຍ. ມັນໜ້າຈະມາຈາກທົ່ງບາບູໂລ ທີ່ຢູ່ຫ່າງອອກໄປປະມານ 40 ກິໂລແມັດ ແລະ ຄຳຖາມທີ່ໜ້າສົນໃຈນັ້ນກໍຄື ໃນສະໄໝນັ້ນບໍ່ມີເຄື່ອງມືທີ່ສາມາດຍົກຫີນຂະໜາດໃຫຍ່ສ່ຳນີ້ໄດ້ ແລະ ລວມເຖິງການນຳເອົາກ້ອນຫີນນັ້ນມາປັດໃຫ້ເປັນຮູບຫຼ່ຽມວົງມົນ, ມີສະຫຼັກ ແລະ ມີເດື່ອ, ເຊິ່ງຈະເຮັດໃຫ້ຫີນນັ້ນພາດກັນໄດ້ຢ່າງພໍດີ. ໂດຍເຊື່ອກັນວ່າສະຖານທີ່ແຫ່ງນີ້ເປັນສີມືຂອງມະນຸດຕ່າງດາວທີ່ເຄີຍມາຢາມໂລກ. ອັນດັບທີ 3 ກຳແພງຫີນປ້ອມປາການໃຫຍ່. ວ່າກັນວ່ານີ້ເປັນກຳແພງຫີນທີ່ມີຂະໜາດໃຫຍ່ໂຕມະໂຫລານ, ເຊິ່ງແຕ່ລະກ້ອນນັ້ນສູງເຖິງ 6 ແມັດ, ຍາວສຸດ 400 ແມັດ. ຄາດຄະເນວ່າສ້າງຂຶ້ນເມື່ອປີ ຄ.ສ. 900 ຫາ 1200. ຄວາມພິເສດຂອງມັນຄື ຫີນແຕ່ລະກ້ອນນັ້ນມີຮອຍຕັດທີ່ປານີດ ແລະ ຕັດດ້ວຍເຄື່ອງມືທີ່ທັນສະໄໝ, ໂດຍຜູ້ຊ່ຽວຊານເຊື່ອວ່າມັນໜ້າຈະຖືກສ້າງຂຶ້ນເພື່ອໃຊ້ເປັນປ້ອມປາການ. ແຕ່ຄຳຖາມນັ້ນຄື ວິທີການສ້າງ ແລະ ການຂົນຍ້າຍຫີນປູນທີ່ມີນ້ຳໜັກເຖິງ 200 ໂຕນ, ຄົນບູຮານເຂົາເຮັດໄດ້ແນວໃດ? ເຂົາໃຊ້ເຄື່ອງມືແບບໃດໃນການສ້າງ? ອັນດັບທີ 2 ຮູບແຕ້ມບູຮານໃນຖ້ຳຫີນ. ເຊື່ອຫຼືບໍ່ວ່າຕາມຖ້ຳບູຮານຫຼາຍແຫ່ງໃນທົ່ວທຸກມຸມໂລກ ມັກຈະມີສິລະປະບູຮານທີ່ມີອາຍຸຫຼາຍພັນປີ ທີ່ຊວນໃຫ້ເຮົາເຊື່ອວ່າມະນຸດໃນສະໄໝກ່ອນເຄີຍຕິດຕໍ່ກັບເທບພະເຈົ້າ ຫຼື ຜູ້ທີ່ມາຈາກຟາກຟ້າ. ແລະ ສິ່ງທີ່ໜ້າແປກໃຈນັ້ນຄື ຮູບແຕ້ມເຫຼົ່ານີ້ມີປາກົດໃຫ້ເຫັນຢູ່ທົ່ວທຸກມຸມໂລກ, ຍົກຕົວຢ່າງ ຮູບແຕ້ມຈານບິນ ແລະ ມະນຸດຕ່າງດາວ ທີ່ທະເລຊາຍຊາຮາຣາ ທີ່ມີອາຍຸປະມານ 6000 ປີກ່ອນ ຄ.ສ. ອັນດັບທີ 1 ວົງມົນປະຫຼາດກາງທົ່ງ. ສຳລັບວົງມົນທີ່ມີລວດລາຍຕ່າງໆ ຖືກຄົ້ນພົບທຳອິດໃນປີ 1678 ເຊິ່ງວົງມົນປະຫຼາດທີ່ເກີດຈາກຕົ້ນພືດນັ້ນລົ້ມລົງ ໂດຍທີ່ກ້ານມັນບໍ່ຫັກເລີຍ, ແຕ່ຈະງໍລົງມາປະມານ 1 ນິ້ວ ຫ່າງຈາກໜ້າດິນ ເປັນແບບນີ້ ກິນອານາເຂດກວ້າງໄປທົ່ວທົ່ງ ແລະ ເມື່ອເຮົາເບິ່ງມາຈາກມຸມສູງແລ້ວ ເປັນຮູບຊົງເລຂາຄະນິດທີ່ມີລັກສະນະຊັບຊ້ອນ ແລະ ມາເຖິງປັດຈຸບັນນີ້ ມີລາຍງານການພົບວ່າວົງມົນປະຫຼາດນີ້ມີຫຼາຍກວ່າ 10000 ເທື່ອແລ້ວ, ສ່ວນໃຫຍ່ເກີດຂຶ້ນທາງພາກໃຕ້ຂອງອັງກິດ ແລະ 90% ຢູ່ໃນລັດສະໝີ 80 ກິໂລແມັດຈາກສະໂຕແອນ. ທຳອິດມັກຈະເປັນຮູບວົງມົນກັບວົງແຫວນ ແລະ ໃນຍຸກຫຼັງປີ 1990 ເປັນຕົ້ນມາ, ຂະໜາດ ແລະ ຮູບຊົງຂອງມັນເລີ່ມຈະຊັບຊ້ອນຂຶ້ນເລື້ອຍໆ ແລະ ປັດຈຸບັນນີ້ ຜົນການສຶກສາແລ້ວພົບວ່າ 80% ຂອງວົງມົນເຫຼົ່ານີ້ເປັນສີມືຂອງມະນຸດ ແລະ